ໃຊ້ງົບ 2000 ເນາະ ເກັບ 200 USDT ໄດ້ບໍ່ເນາະທຸກຄົນເນາະ. ແນ່ນອນເນາະ ກະຖືວ່າການລົງທຶນກະເປັນອີ່ຫຍັງທີ່ຄ່ອນຂ້າງວ່າມີຄວາມສ່ຽງທີ່ຄ່ອນຂ້າງວ່າສູງເນາະທຸກຄົນເນາະ. ສະນັ້ນ ບ່າວລິງຈະລອງເທຣດໄປເບິ່ງກ່ອນວ່າຈະໄດ້ບໍ່ເກັບ 200 USDT ເນາະ. ສຳລັບອໍເດີແລກແມ່ນເຮົາຈະທຳການກົດ ແຕ່ວ່າລໍກ່ອນ ໂອເຄ ຂາຍບາດໜຶ່ງເນາະທຸກຄົນເນາະ. ອໍເດີນີ້ບ່າວລິງທຳການກົດຂາຍໄປບາດໜຶ່ງເນາະທຸກຄົນເນາະ. ຕ້ອງມາລຸ້ນເບິ່ງນຳກັນ. ອໍເດີນີ້ບ່າວລິງມີຄວາມໝັ້ນໃຈວ່າມັນຈະລົງມາໄດ້ເນາະ ເພາະວ່າຫຍັງເນາະທຸກຄົນເນາະ ມັນຕິດອິນດິເຄເຕີຂອງເຮົາທຸກຄົນເນາະ. ດຽວບ່າວລິງຈະເສີມອິນດິເຄເຕີມາອີກຕົວໜຶ່ງເນາະ ເປັນ moving average ຄືກັນທຸກຄົນເນາະ ແຕ່ບ່າວລິງຈະປັບຄ່າສະເລ່ຍຂອງມັນໃຫ້ມີຄວາມຕ່າງກັນເນາະ. ໂຕທຳອິດເປັນ 5 ໂຕທີສອງເປັນ 10 ເນາະທຸກຄົນເນາະ. ໂອເຄເນາະ ໂຕນີ້ເປັນ 10 ແລະ ໂອເຄ ໂອເຄ ລຸ້ນກ່ອນ. ໂອເຄ ວິນເນາະທຸກຄົນເນາະ. ສຳລັບອໍເດີແລກເຮົາກະໄດ້ວິນໄປເນາະທຸກຄົນເນາະ. ອັນນີ້ເຮົາວິນໄປແລ້ວເນາະທຸກຄົນເນາະ. ກະດຽວເຮົາປັບອິນດິເຄເຕີກ່ອນທຸກຄົນເນາະ. ດຽວບ່າວລິງຈະໃສ່ສີໂຕ MA 5 ເປັນ ດຽວເຮົາເລືອກເປັນສີແດງຊະເນາະທຸກຄົນເນາະ. ໂອເຄ ບ່າວລິງເລືອກເປັນສີແດງແລ້ວເນາະທຸກຄົນເນາະ. ແລ້ວກະເຮົາຈະເດີນຢູ່ທີ່ 50 USDT ຄືເກົ່າເນາະທຸກຄົນເນາະ. ກະລຸ້ນເບິ່ງນຳກັນ. ຂາຍບາດໜຶ່ງທຸກຄົນ ເກືອບບໍ່ທັນເນາະທຸກຄົນເນາະ. ໂອເຄ ບໍ່ເປັນຫຍັງທຸກຄົນເນາະ ເກືອບບໍ່ທັນເນາະ. ສຳລັບອໍເດີນີ້ເນາະທຸກຄົນເນາະ ເຮົາກະມາລຸ້ນເບິ່ງນຳກັນວ່າຈະວິນບໍ່ເນາະ. ອໍເດີນີ້ຄ່ອນຂ້າງວ່າກະທັນຫັນໜ້ອຍໜຶ່ງເນາະ ກະຖືວ່າອາດຈະ ຖືວ່າມັນບໍ່ສາມາດທີ່ທະລຸໄສ້ຖຽນໄດ້ເນາະທຸກຄົນເນາະ. ກະຕ້ອງມາລຸ້ນເບິ່ງນຳກັນວ່າຈະໄດ້ບໍ່ເນາະ ຈະວິນບໍ່ເນາະ. ໜ້າຈະບໍ່ວິນແຫຼະເນາະທຸກຄົນເນາະ ສຳລັບອໍເດີນີ້ເນາະ. ກະບໍ່ເປັນຫຍັງເນາະ ບໍ່ວິນເຮົາກະບໍລິຫານເງິນໃໝ່ເນາະ. ດຽວບ່າວລິງຈະ ເອີ້ນວ່າຈະປັບເງິນຂຶ້ນໄປໃໝ່ເນາະທຸກຄົນເນາະ ເປັນ 100 ກັບ 10 USDT ເລີຍເນາະ. ອໍເດີນີ້ທຸກຄົນເນາະ ຖ້າຫາກວ່າມັນຂຶ້ນໄປທະລຸອິນດິເຄເຕີສີແດງຂອງເຮົາເນາະ ກໍຄື SMA 5 ເນາະ. ເຮົາມາລຸ້ນເບິ່ງນຳກັນທຸກຄົນເນາະ ມັນຈະທະລຸໄປໄກສ່ຳໃດເນາະ. ຖ້າໄກຂຶ້ນໄປອີກ ໂອເຄທຸກຄົນ ດຽວບ່າວລິງຈະທຳການກົດຊື້ບາດໜຶ່ງທຸກຄົນເນາະ. ຖືວ່າມີຄວາມໝັ້ນໃຈແຮງ ອໍເດີນີ້ທຸກຄົນເນາະ ອໍເດີນີ້ບ່າວລິງມີຄວາມໝັ້ນໃຈແຮງເນາະ. ແຕ່ວ່າກໍຕ້ອງມາລຸ້ນເບິ່ງນຳກັນເນາະວ່າຈະວິນໃຫ້ເຮົາໄດ້ບໍ່. ຖ້າອໍເດີນີ້ວິນ ກໍຖືວ່າຄັກເລີຍ ເພາະວ່າບ່າວລິງໝັ້ນໃຈໄປ 110 USDT ເນາະທຸກຄົນເນາະ. ມີຄວາມໝັ້ນໃຈແຮງອໍເດີນີ້ ເພາະວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມາຫຼາຍກວ່າແຮງຂາຍທຸກຄົນເນາະ ແລ້ວຕັດອິນດິເຄເຕີເຂົ້າໄປອີກ ມີໂອກາດເປັນຂາຂຶ້ນຫຼາຍທີ່ສຸດເນາະ. ມີໂອກາດທີ່ມັນຈະກໍ່ໂຕເປັນເທຣນຂາຂຶ້ນໄປອີກຫຼາຍອໍເດີເລີຍເນາະ. ໂອເຄ ນິ່ງໆກ່ອນ ນິ່ງໆກ່ອນ. ໂອເຄ ວິນເນາະທຸກຄົນເນາະ. ກໍຖືວ່າເຮົາໄດ້ທັງຕົ້ນທຶນ ແລ້ວກະກຳໄລກັບມາເລີຍສຳລັບອໍເດີນີ້ທຸກຄົນເນາະ. ດຽວ ໂອ້ ຖ້າຫາກວ່າຕະຫຼາດເປັນເທຣນຂາຂຶ້ນແບບນີ້ອີກທຸກຄົນເນາະ ເຮົາຈະທຳການກົດຊື້ຂຶ້ນໄປອີກເນາະ. ເຊິ່ງການເດີນເງິນແມ່ນເຮົາຈະເດີນຢູ່ທີ່ 50 USDT ເນາະທຸກຄົນເນາະ. ດຽວປະມານສັກ 5 ວິ ບ່າວລິງຈະທຳການກົດຊື້ເນາະທຸກຄົນເນາະ. ໂອເຄເນາະ ກະຖືວ່າອໍເດີນີ້ບ່າວລິງມີຄວາມໝັ້ນໃຈສູງເລີຍທຸກຄົນເນາະ ສຳລັບອໍເດີນີ້ ເພາະວ່າອີ່ຫຍັງທຸກຄົນ ມັນເປັນເທຣນຂາຂຶ້ນ ແລະເປັນຈຸດທີ່ອິນດິເຄເຕີ ກໍຄືເສັ້ນສີແດງກັບເສັ້ນສີຟ້າມັນຕັດກັນເນາະ. ສະນັ້ນ ອໍເດີນີ້ບ່າວລິງກໍຍັງມອງວ່າມັນມີໂອກາດທີ່ຈະຂຶ້ນໄປຫຼາຍກວ່າທີ່ຈະລົງມາ. ສະນັ້ນ ອໍເດີນີ້ມີຄວາມໝັ້ນໃຈແຮງທຸກຄົນເນາະ ກໍເລີຍວ່າກົດໄປ ແຕ່ວ່າເຮົາກໍເດີນເງິນໃນວິໄນຂອງເຮົາ ກໍຄື 50 USDT ແຕ່ໂດຍລວມມີຄວາມໝັ້ນໃຈແຮງອໍເດີນີ້ເນາະ. ເປັນຈຸດທີ່ຕັດກັນຂຶ້ນໄປ ແລ້ວກໍເປັນແທ່ງທຽນທີ່ມີແຮງຊື້ເຕັມແບບນີ້ ໂອເຄ ບໍ່ມີບັນຫາທຸກຄົນ ວິນ. ຖືວ່າເຮົາຍັງຢູ່ທີ່ 51.5 USDT ທຸກຄົນເນາະ. ແຕ່ວ່າອໍເດີນີ້ແມ່ນ 50.5 ເນາະທຸກຄົນ. ອໍເດີນີ້ແມ່ນເຮົາຈະເດີນຢູ່ທີ່ 55 ໄດ້ບໍ່? ໂອເຄເນາະ 55 ທຸກຄົນເນາະ. ຕອນນີ້ເຮົາຕ້ອງມາລຸ້ນເບິ່ງນຳກັນກ່ອນທຸກຄົນວ່າຕະຫຼາດຈະໄປແບບໃດເນາະ. ອໍເດີນີ້ບ່າວລິງກໍຈະທຳການກົດຊື້ຂຶ້ນໄປອີກທຸກຄົນ. ໂອເຄເນາະ ກະກົດໄປເນາະທຸກຄົນເນາະ. ກະຂຶ້ນໄປແບບນີ້ກະຍັງມີຄວາມໝັ້ນໃຈວ່າມັນຈະຂຶ້ນໄປເນາະທຸກຄົນເນາະ. ເພາະວ່າເຖິງວ່າມັນຈະຮອດໂຊນທີ່ເປັນແນວຕ້ານກໍຈິງ ແຕ່ວ່າມັນຍັງເປັນຂາຂຶ້ນຢູ່ເນາະ. ສະນັ້ນເຮົາຈະບໍ່ສວນເທຣນເນາະ. ແຕ່ວ່າອໍເດີນີ້ກະຖືວ່າໝັ້ນໃຈໜ້ອຍໜຶ່ງທຸກຄົນເນາະ ເພາະວ່າມັນເປັນແທ່ງທຽນທີ່ນ້ອຍເນາະທຸກຄົນ. ກະລຸ້ນເບິ່ງນຳກັນວ່າມັນຈະວິນບໍ່ເນາະ. ໂອເຄ ນິ່ງໆ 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 ໂອເຄ ເນາະທຸກຄົນເນາະ. ກໍຖືວ່າເຮົາບັນລຸເປົ້າເລີຍທຸກຄົນເນາະ. ດຽວເຮົາມາເບິ່ງກຳໄລນຳກັນທຸກຄົນເນາະ. ໂອເຄເນາະ ສຳລັບກຳໄລແມ່ນໄດ້ 201.75 USDT ເນາະທຸກຄົນເນາະ. ກໍຖືວ່າມີອັດຕາຊະນະເນາະທຸກຄົນເນາະ ຄ່ອນຂ້າງວ່າສູງ ຄື 80% ທຸກຄົນເນາະ. ພາດໄມ້ດຽວ ແຕ່ວ່າເຮົາບໍລິຫານເງິນຂຶ້ນໄປ ກໍໂດຍລວມກໍຖືວ່າເຮົາບໍ່ພາດເນາະທຸກຄົນເນາະ. ກະມື້ນີ້ບັນລຸເປົ້າໄດ້ເນາະ ແລ້ວກະຢາກຈະບອກທຸກຄົນວ່າການລົງທຶນຄ່ອນຂ້າງວ່າມີຄວາມສ່ຽງທຸກຄົນເນາະ. ການເທຣດກໍມີໄດ້ມີເສຍເນາະ. ໂອເຄ ສຳລັບຄລິບນີ້ກໍປະມານນີ້. ຢ້ຳວ່າການລົງທຶນມີຄວາມສ່ຽງເດີ້.